ເຈົ້າເປັນຊື່ສາວຊິວເນາະ? ແມ່ນ. ອໍ ສາວຊິວ. ນ້ອງເຈົ້າໄດ້ຊື່ແນວໃດ? ຊື່ນ້ອງຊາວ. ນ້ອງຊາວ? ນ້ອງອາຊາວ. ນ້ອງອາຊາວ. ໂອ້ ພີ່ນ້ອງເອີຍ ນ້ອງສາວຂອງເພິ່ນຊື່ນ້ອງອາຊາວ ພີ່ນ້ອງ ຊໍຊ້າງທຸກຄົນ. ນ້ອງຢາກຊື່ຫຍັງ? ຢາກຊື່ແປ້ງ ຢາກຊື່ບອຍ. ຊື່ແປ້ງ ຊື່ບອຍ. ອໍ ບອຍກໍຄືເກືອເນາະ. ໂອ້ ພີ່ນ້ອງເອີຍ ນ້ອງເວົ້າພາສາລາວບໍ່ຄ່ອຍເປັນປານໃດ. ບອຍຄືເກືອເດີທຸກຄົນ ຕ້ອງເຂົ້າໃຈນຳກັນພີ່ນ້ອງເອີຍ. ເຊົາ ເຊົາໄປ ບອຍ ບອຍຄືເກືອບໍ່ ແມ່ນບໍ່? ແມ່ນ. ອໍ ແຕ່ຂ້ອຍຖາມສາວໄປມື້ນັ້ນວ່າ ຂ້ອຍຖາມອີ່ແມ່ ອີ່ແມ່ຈະໄປໃສ? ລາວກໍເລີຍຕອບວ່າ ອີ່ແມ່ຂ້ອຍຢູ່ກະແຕ ຢູ່ກະແຕຄືຕາລາງເຮືອນເດີທຸກຄົນ. ເຂົ້າໄດ້ບໍ່ນ້ອງ? ໄດ້. ບໍ່ໄດ້ຜິດຮີດບໍ່? ບໍ່. ອັນນີ້ຄືຫ້ອງນອນເຈົ້າບໍ່? ແມ່ນ. ຜ້າຫົ່ມເຈົ້າປະມານສ່ຳນີ້ບໍ່ນ້ອງ? ແມ່ນ. ໂອ້ ຄັນໜ້າໜາວເປັນຈັ່ງໃດ? ໜາວແຮງບໍ່? ແຮງ. ຄັນຝົນຕົກເດ? ຝົນຕົກກໍປຽກ. ປຽກໝົດເລີຍ. ໂອ້ຍ ທຸກຄົນເອີຍ ເປັນຕາຢ້ານໜ້ອຍໜຶ່ງ. ເບິ່ງພີ່ນ້ອງ ທາງນັ້ນມັນຕີງຕະຫຼອດເລີຍ ຄັນລົມພັດແຮງທຸກຄົນ ມັນຂາດໝົດເລີຍເນາະ. ແມ່ນ. ໂອ້ ຄວາມຝັນນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ຜ້າຫົ່ມ. ຢາກໄດ້ຜ້າຫົ່ມບໍ່? ຢາກໄດ້ແຮງບໍ່ນ້ອງ? ແຮງ. ບໍ່ມີຜ້າຫົ່ມ? ແມ່ນ. ມີແຕ່ຜ້າຫົ່ມເຈົ້າຜືນໜຶ່ງບາງໆນີ້ບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍ ຢາກນອນມັນ ບໍ່ໄດ້ ໜາວ. ໂອ້ ຊ່ວງນີ້ກໍໜາວເລີຍເນາະ. ແມ່ນ. ຢາກໄດ້ຜ້າຫົ່ມໂຕອຸ່ນໆ. ໂອ້ ນອນນຳກັນຈັກຄົນຢູ່ນີ້? ນອນສາມຄົນ. ສາມຄົນ. ແມ່ນ. ນ້ອງເຈົ້າກັບໝູ່. ແມ່ນ. ມານອນນຳ. ແມ່ນ. ເຮືອນນ້ອງເປັນພະຍາກ ເບິ່ງມັນຊິມຸຍແລ້ວພີ່ນ້ອງເອີຍ. ມີຜູ້ໃຫຍ່ໃຈດີຢາກຊ່ອຍ ກໍຄືຢາກໄດ້ສັງກະສີເນາະ ຊິແມ່ນແອມນີ້ກໍໄດ້ທຸກຄົນເອີຍ. ອັນນີ້ຫ້ອງນອນນ້ອງ ນ້ອງຢາກໄດ້ຜ້າຫົ່ມທຸກຄົນ. ສົງສານນ້ອງຫຼາຍເດີທຸກຄົນເອີຍ. ເປັນລູກກຳພ້າ ຂາດພໍ່ຂາດແມ່. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເອີຍ. ຫຼັງຈາກທີ່ບ່າວຕາມາຢ້ຽມມາຢາມສາວໄປແລ້ວ ບ່າວຕາກໍມາຢ້ຽມມາຢາມ ເປັນລູກກຳພ້າຂາດພໍ່ຂາດແມ່ພີ່ນ້ອງ ເປັນໝູ່ຄູ່ຂອງສາວໄປ ເປັນຄອບຄົວທີ່ຍາກຈົນ ເພາະວ່າອ້າຍໃຫຍ່ເພິ່ນກະເຫັນຄລິບບ່າວຕາ ແລ້ວກະອ້າຍໃຫຍ່ເພິ່ນກະຝາກເງິນມາ ແລ້ວບ່າວຕາໃຫ້ນ້ອງຊື້ເກືອຊື້ແປ້ງນົວພີ່ນ້ອງເອີຍ. ເງິນທີ່ອ້າຍໃຫຍ່ເພິ່ນໄປເຮັດງານຢູ່ປະເທດໄທ ເພາະວ່າອ້າຍໃຫຍ່ເພິ່ນກະເຄີຍຜ່ານທຸກມາແລ້ວ ກໍເລີຍເປັນຫ່ວງນ້ອງຫຼາຍພີ່ນ້ອງເອີຍ. ເພາະວ່າອ້າຍໃຫຍ່ເພິ່ນເປັນຄົນລາວ ເປັນຄົນສາລະວັນ ແຕ່ອ້າຍໃຫຍ່ເພິ່ນໄປເຮັດງານຢູ່ປະເທດໄທ. ຕອນນີ້ເຮົາກໍຊິພາສາວໄປໄປຫານ້ອງ ສອງອ້າຍນ້ອງພີ່ນ້ອງ ສາວຊິວເນາະ ສາວໄປເນາະ ສາວຊິວກັບສາວເຊົາ. ອໍ ສາວຊິວກັບສາວເຊົາ. ມື້ນີ້ກໍຊິໄດ້ພໍຫຼືບໍ່ນ້ອງພີ່ນ້ອງເອີຍ ເພາະວ່າເຮືອນສາວຊິວກັບເຮືອນສາວໄປມັນກໍຊິໄກພີ່ນ້ອງ ໄກກັນທຸກຄົນ. ບັນຍາກາດຍາມຕອນເຊົ້າໆ ເຂດຊົນນະບົດ ໝູ່ບ້ານພູມັງມີພີ່ນ້ອງ. ອັນນີ້ເນາະ ເຮືອນລາວເນາະ. ອໍ ໂອ້ ຄືຊິງຽບໆເລີຍ. ຊ່ວງນີ້ກໍຊ່ວງໃກ້ຊິຮອດໜ້າໜາວທຸກຄົນ. ຄັນລົມແຮງມັນກໍຊິຂາດໝົດເລີຍເດ້ພີ່ນ້ອງ ຜ້າບັດ ເຫັນບໍ່ ເຂົາເຈົ້າກໍຊິມາແອມເຮືອນຂອງນ້ອງ. ອັນນີ້ຈະເປັນເຮືອນທີ່ບ່າວຕຽງເຮັດໃຫ້ນ້ອງຕອນນັ້ນພີ່ນ້ອງເອີຍ ແຕ່ຍັງບໍ່ທັນໄດ້ແລ້ວ ເພາະວ່າບ່າວຕຽງກໍຄາວຽກຫຼາຍໄປແຕ່ລະໝູ່ບ້ານອື່ນພີ່ນ້ອງ ກໍເລີຍມື້ນີ້ບ່າວຕາກໍຊິເຫັນເຮືອນຂອງນ້ອງກໍເປັນໜ້າສົງສານ. ນີ້ຈະເປັນໝູ່ຂອງສາວໄປ ເປັນໝູ່ຂອງສາວໄປທຸກຄົນ ກໍຊິໄດ້ພໍຫຼືບໍ່. ເອີ້ນເລີຍໄໝ ຢູ່ໃສ? ຊິວ ຊິວເອີຍ. ອ້າວ ງຽບເລີຍ. ເບິ່ງທຸກຄົນ ຂາດມາແລ້ວ ແຜ່ບັດ ເຂົາເຈົ້າມາແອມເຮືອນຊານບ້ານຊ່ອງ. ເອົ້າ ບໍ່ເຫັນບໍ່? ເອົ້າ ເຂົ້າລອງເບິ່ງຢູ່ເຮືອນນະ. ບໍ່ເຫັນ ຢູ່ຫ້ອງກໍບໍ່ເຫັນ. ອ້າວ ໂອ້ ເຮືອນຂອງນ້ອງທຸກຄົນເອີຍ ເຫັນບໍ່ທຸກຄົນ? ອັນນີ້ຈະເປັນເຮືອນເກົ່າເດ້ນີ້ເດ້ ເຮືອນເກົ່ານ້ອງ. ອັນນີ້ຈະເປັນເຮືອນໃໝ່ ແຕ່ເຮົາກະໄປຫາມື້ນີ້ບໍ່ໄດ້ເຫັນ ຊິໄດ້ພໍຫຼືບໍ່ພີ່ນ້ອງ? ຮະ ບໍ່ໄດ້ພໍເນາະ. ເບິ່ງທຸກຄົນ ອັນນີ້ກໍຈະເປັນເຮືອນຂອງນ້ອງ. ອັນນີ້ຄືໝໍ້ບ່ອນນ້ອງເຮັດກິນກໍປະມານສ່ຳນີ້ແຫຼະທຸກຄົນ ເຫັນບໍ່? ປະມານສາມອັນ. ອັນນີ້ຄຸກກະຕຸກ ຂວດໄປຕັກນ້ຳ. ອັນນີ້ຄຸເບິ່ງມັນພັງແລ້ວ ນ້ອງກໍຊິມາ ເຈາະທາງນີ້ອີກພີ່ນ້ອງ ເຫັນບໍ່? ເປັນລູກຄຳພ້າຄຳພອຍພີ່ນ້ອງເອີຍ ຂາດພໍ່ຂາດແມ່. ເຮືອນຊານບ້ານຊ່ອງນ້ອງ ອັນນີ້ຈະເປັນຫ້ອງນອນຂອງນ້ອງເດ້ ນ້ອງເອົາໂດຍຜ້າບັດ ແລ້ວກໍມາແອມພີ່ນ້ອງ. ໂອ້ຍ ໜ້າສົງສານນ້ອງຫຼາຍເລີຍທຸກຄົນ. ມາມື້ນີ້ບໍ່ໄດ້ພໍ້ ຈັ່ງໃດ ບ່າວອຳຕາກໍຊິຖ້ານ້ອງພີ່ນ້ອງເອີຍ ຈົນໄດ້ພໍ້ນ້ອງມື້ນີ້. ກໍເພາະວ່ານ້ອງຊ່ວງນີ້ກໍຫາຂອງປ່າຂອງດົງຫຼາຍ ຫາຢູ່ຫາກິນພີ່ນ້ອງ. ເຂດຊົນນະບົດບ້ານເຮົາ ສ່ວນຫຼາຍກໍເຂົ້າປ່າເຂົ້າດົງພີ່ນ້ອງ ບໍ່ມີອາຫານກິນທຸກຄົນ. ໄດ້ ບັດນີ້ບໍ່ໄດ້ພໍ້ເນາະ. ໂອ້ ບັນຍາກາດຍາມຕອນເຊົ້າໝູ່ບ້ານນ້ອງທຸກຄົນເອີຍ. ເອົາ ຕອນນີ້ໄດ້ພໍ້ນ້ອງແລ້ວທຸກຄົນເອີຍ. ນ້ອງຫາກະມາໄປຫຼິ້ນເຮືອນໝູ່ເຮືອນຄູ່ ໃຄແຕ່ມີສາວໄປເດ້ທຸກຄົນ ໄປນຳໄດ໋. ຄັນບໍ່ມີສາວໄປນີ້ ໂອ້ຍ ນຳນ້ອງໜ້າຊິບໍ່ເຈີແນ່ນອນທຸກຄົນ. ອັນນີ້ຄືເຮືອນຂອງນ້ອງນອນທຸກຄົນ ນີ້ ເຫັນບໍ່? ໂອ້ ປະຕູພີ່ນ້ອງເອີຍ ໂອ້ ປາ ມັນຊິຂາດໝົດເລີຍເນາະ ໄຜບັດເຈົ້າເນາະ ເຈົ້າເຮັດບ່ອນຫ້ອງນອນນະທຸກຄົນ ຫ້ອງນອນຂອງນ້ອງ. ໂອ້ຍ ນ້ອງເອີຍ ນີ້ ມັນຊິຂາດໝົດເລີຍທຸກຄົນ. ນີ້ ອັນນີ້ກໍຄືເຂົາເຈົ້າກໍນອນສອງຄົນຈຸດນີ້ພີ່ນ້ອງ ຫ້ອງນອນນ້ອງ ນ້ອງເອົາດ້ວຍຜ້າຫົ່ມ ແລ້ວກະໄຜບັດ ແລ້ວກະຊິມາກັນ. ລົມກໍລົມແຮງ ຄັນລົມຕີແຮງ ໜ້າຊິຂາດເລີຍເນາະ ຂາດໝົດເລີຍທຸກຄົນ. ເອົ້າ ມື້ນີ້ໄດ້ພໍ້ນ້ອງແລ້ວພີ່ນ້ອງ ມາທາງນີ້ຂາດໝົດເລີຍເນາະ ທາງນີ້ເນາະ. ໂອ້ຍ ພີ່ນ້ອງເອີຍ ສ່ອງທາງນີ້ກໍໄດ້ທຸກຄົນ. ນີ້ ມີໜ້າສົງສານນ້ອງຫຼາຍ ມາມື້ນີ້ບໍ່ໄດ້ພໍ້ນ້ອງ. ສະບາຍດີເດ້ນ້ອງ. ສະບາຍດີ. ນ້ອງເຈົ້າໄປໃສມື້ນີ້ບໍ່ເຫັນ? ໄປແຂກແລ້ວ. ອໍ ຕອນແລງລາວມາບໍ່? ອໍ ທຸກຄົນ ອັນເຈົ້າກະເປັນໝູ່ສາວໄປເນາະ. ຄັນບໍ່ມີສາວໄປ ຂ້ອຍບໍ່ໄດ້ພໍ້ເຈົ້າມື້ນີ້ນະ ເພາະວ່າຕິດຕໍ່ເຈົ້າ ຂ້ອຍກໍບໍ່ມີເຟສເຈົ້າ ຕິດຕໍ່ສາວໄປ ສາວໄປກະໂທລະສັບມັນເພໄປແລ້ວພີ່ນ້ອງເອີຍ. ມື້ນີ້ດີໃຈຫຼາຍທີ່ໄດ້ພໍ້ນ້ອງຢູ່ເຮືອນຢູ່ຊານ. ອັນນີ້ຈະເປັນເອື້ອຍເນາະ. ແມ່ນ. ສ່ວນນ້ອງກໍໄປແຂກແລ້ວທຸກຄົນ. ມື້ນີ້ນ້ອງຮູ້ບໍ່ ອ້າຍມາຢ້ຽມມາຢາມນ້ອງ? ບໍ່ຮູ້. ບໍ່ຮູ້ເລີຍ. ອໍ ຊ່ວງນີ້ໃກ້ຊິຮອດໜ້າໜາວເນາະ. ອາຍາຍເພິ່ນເຫັນຄລິບບ່າວບຳຕາ ແລ້ວກະອາຍາຍເພິ່ນເປັນໜ້າສົງສານເຈົ້າ. ອາຍາຍເພິ່ນກໍບໍ່ມີເງິນມີຄຳຄືກັນ ແຕ່ອາຍາຍເພິ່ນກະຝາກເງິນນຳບ່າວບຳຕາ ໃຫ້ນ້ອງຊື້ເກືອຊື້ແປ້ງນົວເດີ 200,000 ກີບ. ເພາະວ່າອາຍາຍເພິ່ນກະໄປເຮັດງານຢູ່ປະເທດໄທ ເຫັນຄລິບແລ້ວກະເປັນໜ້າສົງສານ. ອາຍາຍເພິ່ນກໍເຄີຍຜ່ານທຸກມາແລ້ວພີ່ນ້ອງເອີຍ. ກິນເຂົ້າກິນນ້ຳຫຼືບໍ່ນ້ອງມື້ນີ້ນະ? ກິນແລ້ວ. ກິນອາຫານຫຍັງມື້ນີ້? ໜໍ່ໄມ້. ໜໍ່ໄມ້. ມາໄປມື້ໃດມີແຕ່ໜໍ່ໄມ້ເນາະ ບ້ານເຮົາເນາະ. ອາຫານອື່ນບໍ່ມີເລີຍບໍ່? ບໍ່ມີ. ມີແຕ່ໜໍ່ໄມ້ຢ່າງດຽວ. ໂອ້ ຢາກກິນປາແຕ່ບໍ່ມີຄົນຫາ. ໂອ້ ຢາກກິນປາບໍ່ມີຄົນຫາໃຫ້. ແມ່ນ. ໂອ້ ທຸກຄົນເອີຍ ມື້ໜ້າກ່ອນເດີ ອ້າຍຊິຊື້ໃຫ້ເດີ. ອັນນີ້ອ້າຍກໍເອົາເຟສນ້ອງແລ້ວ ຕິດຕໍ່ໄດ້ແລ້ວ. ຢາກກິນປາຫຍັງຫຼັກທີ່ສຸດ? ປາຫຍັງກໍໄດ້. ອໍ ປານິນປາທູໄດ້ເບິດເນາະ. ແມ່ນ. ສ່ວນຫຼາຍກິນແຕ່ໜໍ່ໄມ້ທຸກຄົນ. ອັນນີ້ມັນເງິນຜູ້ໃຫຍ່ໃຈດີຝາກມານຳອ້າຍເດີ. ຂອບໃຈເດີ. ໄດ້ຊື້ເກືອແປ້ງນົວເດີນ້ອງເດີ. ເພາະວ່າອາຍາຍເພິ່ນກໍບໍ່ມີຄືກັນ ເຫັນນ້ອງກໍເປັນໜ້າສົງສານນ້ອງຫຼາຍ ເລີຍອາຍາຍເພິ່ນກໍຕິດຕໍ່ທາງບ່າວບຳຕາໃຫ້ເປັນສະພານບຸນໃຫ້. ນ້ອງກໍຂາດພໍ່ຂາດແມ່ເນາະ ເປັນລູກຄຳພ້າຄຳພອຍເລີຍທຸກຄົນເອີຍ ບໍ່ມີໃຜຫາເງິນຫາຄຳ. ເປັນໃດສາວໄປ ເຈົ້າຄືບໍ່ປາກບໍ່ເວົ້າເລີຍ? ຢາກໄດ້ເງິນຄືໝູ່ຫວາ? ເຈົ້າກໍມີແຫຼະເນາະ. ໂດຍ. ເພາະວ່າສາວໄປກໍມີ ອາຍາຍເພິ່ນກໍໃຫ້ຄືກັນທຸກຄົນເດ້ ເພາະວ່າເຈົ້າເປັນໝູ່ຄູ່ກັນເນາະ. ໂອ້ ຮັກແພງກັນເດີ ເປັນໝູ່ຄູ່ກັນຕ້ອງຮັກແພງກັນ. ເປັນຈັ່ງໃດເນາະນ້ອງ ດີໃຈຫຼາຍບໍ່? ດີໃຈ. ເຈົ້າເປັນຊື່ສາວຊິວເນາະ? ແມ່ນ. ອໍ ສາວຊິວ ນ້ອງເຈົ້າໄດ້ຊື່ແນວໃດ? ຊື່ນ້ອງຊາວ. ນ້ອງຊາວ? ນ້ອງອາຊາວ. ນ້ອງອາຊາວ. ໂອ້ ພີ່ນ້ອງເອີຍ ນ້ອງສາວຂອງເພິ່ນຊື່ນ້ອງອາຊາວ ພີ່ນ້ອງ ຊໍຊ້າງທຸກຄົນ. ອັນນີ້ເປັນຊື່ນ້ອງອາຊິວ ເພາະວ່າ FC ຄອມເມັນຕອນບອມຕາໄລຟ໌ສົດຢູ່ເຮືອນສາວໄປ ເວົ້າວ່າ ໃຫ້ໄປຫາສາວຊິວແດ່ເດີ. ຂ້ອຍບໍ່ຮູ້ຈັກເດ້ ສາວຊິວໃສເນາະ? ຂ້ອຍລະຄິດວ່າສາວອາລິວ ສາວຊິວຄືເຈົ້າເນາະນ້ອງ. ພີ່ນ້ອງ ຫຼັງຈາກໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງ? ຢາກຊື້ແປ້ງ ຢາກຊື້ບອຍ. ຊື່ແປ້ງ ຊື່ບອຍ. ອໍ ບອຍກໍຄືເກືອເນາະ. ໂອ້ ພີ່ນ້ອງເອີຍ ນ້ອງເວົ້າພາສາລາວບໍ່ຄ່ອຍເປັນປານໃດ. ບອຍຄືເກືອເດີທຸກຄົນ ຕ້ອງເຂົ້າໃຈນຳກັນພີ່ນ້ອງເອີຍ. ສາວໄປ ບອຍຄືເກືອບໍ່ ແມ່ນບໍ່? ແມ່ນ. ອໍ ແຕ່ຂ້ອຍຖາມສາວໄປມື້ນັ້ນວ່າ ຂ້ອຍຖາມອີ່ແມ່ ອີ່ແມ່ຈະໄປໃສ? ລາວກໍເລີຍຕອບວ່າ ອີ່ແມ່ຂ້ອຍຢູ່ກະແຕ້ ຢູ່ຕາລ່າງເຮືອນ ແຕ່ບໍ່ແມ່ນ ຢູ່ກະແຕ້ຄືຕາລ່າງເຮືອນເດີທຸກຄົນເດີ. ເພາະວ່ານ້ອງກໍເວົ້າພາສາລາວບໍ່ຄ່ອຍເປັນທຸກຄົນ. ກໍຄືກັນມື້ນີ້ລະ ຂ້ອຍມາຢ້ຽມມາຢາມສາວຊິວ ສາວຊິວບອກວ່າຢາກຊື່ບອຍ ບອຍຄືເກືອ ພີ່ນ້ອງຕ້ອງເຂົ້າໃຈນຳກັນ. ບາງຄົນບໍ່ເຂົ້າໃຈວ່າບອຍຄືຜູ້ຊາຍ ບໍ່ແມ່ນທຸກຄົນ ເກືອ ແລ້ວກໍປີ້ງນົວເນາະ. ອັນນີ້ໄດ້ເງິນປະມານຈັກຖົງນ້ອງ ເງິນສ່ຳນີ້? 200,000. ອໍ 200,000 ກີບ. 200,000 ປະມານ ຢາກຊື້ເຜັດອີກ. ໝາກເຜັດ? ໂອ້ ເຮືອນນ້ອງບໍ່ມີໝາກເຜັດບໍ່? ໂອ້ ທຸກຄົນເອີຍ ກະເປັນໜ້າສົງສານນ້ອງຫຼາຍ. ເອົ້າ ຈັ່ງໃດກະຂໍຂອບໃຈອີກເທື່ອໜຶ່ງ ຜູ້ໃຫຍ່ໃຈດີນີ້ເດີ. ຂອບໃຈເດີ. ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ກໍຂໍໃຫ້ອ້າຍເຮັດວຽກສິ່ງໃດກໍຂໍໃຫ້ປອດໄພ. ຂໍໃຫ້ອ້າຍເຮັດວຽກສິ່ງໃດຂໍໃຫ້ປອດໄພ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ລ່ຳໃຫ້ລວຍເດີ. ກໍຂໍໃຫ້ອ້າຍໄດ້ເງິນ ຂໍໃຫ້ອ້າຍໄດ້ເງິນ ກັບຄືນ ກັບຄືນ ຮ້ອຍເທົ່າພັນເທົ່າເດີອ້າຍ. ຮ້ອຍເທົ່າພັນເທົ່າເດີອ້າຍ. ນີ້ພີ່ນ້ອງ ນ້ອງກະອວຍພອນປະມານສ່ຳນີ້ລະພີ່ນ້ອງເອີຍ. ເຂດຊົນນະບົດບ້ານເຮົາ ນ້ອງກະເວົ້າລາວບໍ່ຄ່ອຍເກັ່ງປານໃດ. ຈັ່ງໃດບອມຕາກະດີໃຈນຳນ້ອງຫຼາຍ ແລ້ວກະຂໍຂອບຄຸນຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາ ແລ້ວກະມາທຳບຸນນຳກັນ ແລ້ວກະບອມຕາກະມາສະພານບຸນໃຫ້. ກໍຂໍໃຫ້ອ້າຍຢູ່ດີມີແຮງເດີ. ກໍຂໍໃຫ້ລ່ຳໃຫ້ລວຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນເດີ. ນ້ອງກະເປັນລູກຄຳພ້າຄຳພອຍ ຂາດພໍ່ຂາດແມ່ເນາະ. ອັນນີ້ແມ່ນເຮືອນທີ່ວ່າໄດ້ຍິນຂ່າວໆ ບ່າວຕຽງມາຊ່ອຍນ້ອງບໍ່? ເຮືອນຫຼັງນີ້ບໍ່ນ້ອງ? ໂອ້ ຫຼັງຈາກນັ້ນທີ່ບ່າວຕຽງມາຊ່ອຍກໍບໍ່ມີໃຜມາຊ່ອຍເລີຍ. ໂອ້ ທຸກຄົນ ຫຼັງຈາກນັ້ນແມ່ກໍຕາຍປະ. ຕອນບ່າວຕຽງຊ່ອຍເຮືອນຂອງນ້ອງນີ້ ອີ່ພໍ່ອີ່ແມ່ຍັງບໍ່? ຍັງ ຍັງມີແຕ່ແມ່. ອີ່ພໍ່ຕາຍແລ້ວ? ອີ່ພໍ່ເສຍແລ້ວແຕ່ເຮົາຍັງນ້ອຍໆ. ໂອ້ ຕອນນັ້ນກໍຄືຕອນບ່າວຕຽງມາຊ່ອຍເຮືອນຫຼັງນີ້ ບ່າວຕຽງເຮັດໃຫ້ເຮືອນຫຼັງນີ້ເນາະ. ໂອ້ ລາວຊື້ສັງກະສີໃຫ້ບໍ່? ຫຼັງຈາກນັ້ນກະອີ່ແມ່ເສຍ ກະບໍ່ມີໃຜມາຊ່ອຍເລີຍ. ໂອ້ ກໍເລີຍຢູ່ແບບນີ້ເລີຍເນາະ. ໂອ້ ທຸກຄົນເລີຍ ອັນນີ້ກໍຄືຜົນງານທີມງານບ່າວຕຽງເຮົາທຸກຄົນ ເພາະວ່າຊ່ວງນີ້ກໍບ່າວຕຽງກໍຄາວຽກຫຼາຍ ເດີນທາງມີຫຼາຍແຂວງພີ່ນ້ອງເອີຍ ມາສະພານບຸນ ແລ້ວກໍມາຊ່ວຍຫຼາຍໆທາງເຂດຊົນນະບົດ ກໍເລີຍອ້າຍເພິ່ນກໍບໍ່ໄດ້ມາຢ້ຽມມາຢາມນ້ອງ. ມື້ນີ້ບອມຕາກໍມາຢ້ຽມມາຢາມນ້ອງ ເຫັນແລ້ວກໍໜ້າສົງສານທຸກຄົນ. ບໍ່ສາວຊິວ ໂດຍ ອ້າຍເຈົ້າໄປໃສຕອນນີ້? ບໍ່ຮູ້ຈັກຊິໄປໃສ. ອໍ ແມ່ນຜູ້ໃດແດ່ທີ່ຊ່ອຍນ້ອງເຮັດໃຫ້? ເຮົາເຮັດເອງ. ເຮັດເອງກັບນ້ອງສາວເຈົ້າບໍ່? ແມ່ນ. ສ່ວນອ້າຍເຈົ້າເປັນຫຍັງຄືບໍ່ໄດ້ຊ່ອຍນ້ອງ? ເນາະ ອ້າຍຂ້ອຍຈັກແຫຼະ ມັນບໍ່ຢາກຊ່ອຍ ລາວຢາກຢູ່ຊື່ໆ. ໂອ້ ບໍ່ຢາກເຮັດວຽກ. ແມ່ນ. ຫຼັງຈາກນ້ອງໄດ້ເຂົ້າແລ້ວ ອ້າຍນ້ອງກໍໄດ້ກິນນຳນ້ອງບໍ່? ກິນ. ໂອ້ ທຸກຄົນເອີຍ ຄັນນ້ອງສອງຄົນບໍ່ໄດ້ເຮັດໄຮ່ເຮັດສວນນີ້ ບໍ່ມີເຂົ້າກິນເລີຍເນາະ. ແມ່ນ. ປີໜຶ່ງສອງອ້າຍນ້ອງເຮັດນີ້ໄດ້ຈັກສອບນ້ອງ? ປະມານຫົກກະສອບ. ຫົກກະສອບບໍ່? ໂອ້ ຢູ່ເຮືອນນ້ອງນີ້ມີໂຮງສີບໍ່? ມີ. ອໍ ໂຮງສີນຳໃຜ? ໄດ້ເງິນມາແຕ່ໃສ? ໄດ້ໂຮງສີ? ໂຮງສີມັນອາຂ້ອຍ. ອໍ ພີ່ນ້ອງ. ແມ່ນ. ໄປສີເຮືອນພີ່ນ້ອງ. ແມ່ນ. ໂອ້ ທຸກຄົນເອີຍ ອ້າຍຂອງເພິ່ນກໍບໍ່ໄດ້ຊ່ອຍນ້ອງອີກ. ເຈົ້າມີອ້າຍຄົນໜຶ່ງເນາະ? ແມ່ນ. ແລ້ວກໍເຈົ້າມີເອື້ອຍບໍ່? ແມ່ນ. ເອື້ອຍກໍເອົາຜົວແລ້ວ. ແມ່ນ. ໂອ້ ຕອນນັ້ນຕອນເອື້ອຍເຈົ້າເອົາຜົວ ອີ່ແມ່ຍັງບໍ່ທັນໄດ້ເສຍ. ແມ່ນ. ສ່ວນອີ່ພໍ່ເສຍໄປແລ້ວ. ແມ່ນ. ອໍ ຕອນນີ້ອີ່ແມ່ກໍເສຍໄປເນາະ. ແມ່ນ. ເຫຼືອແຕ່ນ້ອງສອງຄົນເຮັດວຽກເຮັດງານທຸກຄົນ. ນ້ອງກໍເລົ່າເລື່ອງລາວວິຖີຊີວິດນ້ອງ ກໍໜ້າສົງສານນ້ອງຫຼາຍທຸກຄົນເດ້. ເຮືອນຊານບ້ານຊ່ອງນ້ອງເບິ່ງທຸກຄົນ ເຫັນບໍ່? ຜ້າບັດມັນຊິພັງໄປແລ້ວ ມັນກໍຊິຂາດເບິດພີ່ນ້ອງ. ແມ່ນຜູ້ໃດເຮັດເຮືອນໃຫ້ເຈົ້ານີ້ນ້ອງ? ບ່າວຕຽງ. ບ່າວຕຽງ. ແມ່ນ. ແລ້ວກະບັກໃຫ້ເຈົ້າເດ້? ມັນອ້າຍຢູ່ບ້ານ. ອໍ ພີ່ນ້ອງເຈົ້າຢູ່ບ້ານມາບັກເຮືອນເຈົ້ານີ້. ແລ້ວກະເວລາຕັ້ງກໍຄືບ່າວຕຽງກໍມາບໍ່ ເວລານ້ອງຕັ້ງເຮືອນ? ບໍ່. ມີແຕ່ລາວຊ່ວຍໃຫ້ ແມ່ນ ສັງກະສີ ຕະປູ. ແມ່ນ. ໂອ້ ທຸກຄົນເອີຍ ຕອນນັ້ນຂ້ອຍຈຳ ຈຳບໍ່ໄດ້. ຍັງນ້ອຍໆເລີຍບໍ່? ປະມານຈັກປີແລ້ວນ້ອງເຮືອນນີ້? ປະມານ 3 ປີ. 3 ປີແລ້ວ. ໂອ້ ທຸກຄົນເອີຍ ນ້ອງກະຈຳບໍ່ໄດ້ ກໍຄືຈຳແຕ່ບ່າວຕຽງແບບມາຊ່ອຍເນາະ. ອໍ ທຸກຄົນເອີຍ ນ້ອງບໍ່ຮູ້ວ່າລາວຈະທຳຫຍັງ. ອໍ ໂດຍ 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 ໂດຍ. ຈັ່ງໃດກໍສູ້ໆເດີນ້ອງເດີ. ຖ້ານ້ອງສາວຄ່ອຍເຮັດຄ່ອຍໄປລະ ເຮັດຈັ່ງໃດຊີວິດເຮົາເກີດມາເລືອກເກືອບບໍ່ໄດ້ທຸກຄົນເອີຍ. ນ້ອງຂາດພໍ່ຂາດແມ່ ໃຄແຕ່ເຈົ້າມີໝູ່ສາວໄປມາຫຼິ້ນນຳຕະຫຼອດເນາະ. ມີຄວາມສຸກຫຼາຍ. ຄັນບໍ່ມີໝູ່ໃຈດີກະ ມັນກະເສົ້າຕະຫຼອດເລີຍທຸກຄົນ. ຕອນນັ້ນກະສາວໄປກະເຄີຍເປັນລູກກຳພ້າເນາະ ອີ່ແມ່ກະເສຍໄປ. ຫຼັງຈາກນັ້ນກະອີ່ພໍ່ເອົາເມຍໃໝ່. ອີ່ແມ່ຂອງນ້ອງຜູ້ທີສອງກໍຄືແມ່ຫ້າງບໍ່? ແມ່ນບໍ່ນ້ອງ? ໄດ້ລູກສອງບໍ່ ຕອນອີ່ພໍ່ນ້ອງເອົານະ? ໂດຍ ໄດ້. ໂອ້ ທຸກຄົນເອີຍ ເພາະວ່ານ້ອງກໍເຄີຍຜ່ານມາແລ້ວ ກໍເລີຍນ້ອງກໍຮັກໝູ່ຄູ່ກັນທຸກຄົນ. ອັນນີ້ເປັນລູກກຳພ້າກຳພ້ອຍເລີຍທຸກຄົນ ຂາດພໍ່ຂາດແມ່ ໜ້າສົງສານນ້ອງຫຼາຍພີ່ນ້ອງ. ເອົາ ທຸກຄົນ ຫຼັງຈາກນັ້ນນ້ອງກໍຊິພາບອມຕາເຂົ້າໄປເບິ່ງຫ້ອງນອນສາວໂສດ. ເຂົ້າໄດ້ບໍ່ນ້ອງ? ໄດ້. ບໍ່ໄດ້ຜິດຮີດບໍ່? ບໍ່. ໂອ້ ຈັກໜ້ອຍນ້ອງໃຫ້ບອມຕາເຂົ້າແລ້ວ ບອມຕາຊິເອົາໝູ່ບໍ່ໄດ້ເດ້ ບອມຕາບໍ່ມີໝູ່. ອັນນີ້ຄືຫ້ອງນອນເຈົ້າບໍ່? ແມ່ນ. ຜ້າຫົ່ມເຈົ້າປະມານສ່ຳນີ້ບໍ່ນ້ອງ? ແມ່ນ. ໂອ້ ຄັນໜ້າໜາວເປັນຈັ່ງໃດ? ໜາວແຮງບໍ່? ແຮງ. ຄັນຝົນຕົກເດ? ຝົນຕົກກໍປຽກ. ປຽກໝົດເລີຍ. ໂອ້ຍ ທຸກຄົນເອີຍ ເປັນຕາຢ້ານໜ້ອຍໜຶ່ງ. ເບິ່ງພີ່ນ້ອງ ທາງນັ້ນມັນຕີງຕະຫຼອດເລີຍ ຄັນລົມພັດແຮງທຸກຄົນ ມັນຂາດໝົດເລີຍເນາະ. ໂອ້ ຄວາມຝັນນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ຜ້າຫົ່ມ. ຢາກໄດ້ຜ້າຫົ່ມບໍ່? ຢາກໄດ້ແຮງບໍ່ນ້ອງ? ແຮງ. ບໍ່ມີຜ້າຫົ່ມ? ແມ່ນ. ມີແຕ່ຜ້າຫົ່ມເຈົ້າຜືນໜຶ່ງບາງໆນີ້ບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍ ຢາກນອນມັນ ບໍ່ໄດ້ ໜາວ. ໂອ້ ຊ່ວງນີ້ກໍໜາວເລີຍເນາະ. ແມ່ນ. ຢາກໄດ້ຜ້າຫົ່ມໂຕອຸ່ນໆ. ໂອ້ ນອນນຳກັນຈັກຄົນຢູ່ນີ້? ປະມານສາມຄົນ. ສາມຄົນ. ແມ່ນ. ນ້ອງເຈົ້າກັບໝູ່. ແມ່ນ. ມານອນນຳ. ແມ່ນ. ໂອ້ຍ ພີ່ນ້ອງເອີຍ ຄັນມີໂຈນຊິລັກກໍລັກງ່າຍເດີທຸກຄົນ ຈັບເບິ່ງທາງນັ້ນກໍໄດ້ເບິດ ພີ່ນ້ອງເອີຍ. ເພາະວ່າມັນເປັນແພຢາງເນາະ ເຮືອນນ້ອງເປັນແພຢາງ ເບິ່ງມັນຊິມຸຍແລ້ວພີ່ນ້ອງເອີຍ. ໂອ້ຍ ຄັນນ້ອງກໍບໍ່ໄດ້ກັ້ນ ອັນນີ້ກະແຮງ ລົມພັດແຮງ ໄຄແຕ່ນ້ອງມີແພບັດ ແລ້ວກະມາຊິແອ້ມຫ້ອງຂອງນ້ອງນອນ. ຕອນນີ້ມັນຊິຂາດເບິດເນາະ. ຄັນມີຜູ້ໃຫຍ່ໃຈດີຢາກຊ່ອຍ ກໍຄືຢາກໄດ້ສັງກະສີເນາະ ຊິມາແອ້ມນີ້ກໍໄດ້ທຸກຄົນເອີຍ. ອັນນີ້ກໍຄືຜ້າບັດມັນຊິພັງແລ້ວ. ອັນນີ້ປະມານຈັກປີນ້ອງ ນ້ອງມາເອົາຜ້າບັດຊິມາແອ້ມເຮືອນເຈົ້ານີ້? ຕອນນີ້ມັນຊິໝຸ່ນເລີຍເນາະ. ບ່າວຕາເຫັນມັນຊິໝຸ່ນແລ້ວພີ່ນ້ອງ. ຜ້າບັດມັນກໍບໍ່ໄດ້ທົນເນາະ ຄັນຖືກຝົນມັນກໍຂາດໝົດເລີຍທຸກຄົນເອີຍ. ອັນນີ້ຫ້ອງນອນນ້ອງ ນ້ອງຢາກໄດ້ຜ້າຫົ່ມທຸກຄົນ. ສົງສານນ້ອງຫຼາຍເດີທຸກຄົນເອີຍ. ເປັນລູກກຳພ້າ ຂາດພໍ່ຂາດແມ່ ແຕ່ນ້ອງເວົ້າພາສາລາວບໍ່ຄ່ອຍເກັ່ງປານໃດ. ນ້ອງເວົ້າວ່າຢາກໄດ້ເງິນກໍຄືຢາກຊື້ບອຍ ເກືອເດີທຸກຄົນເອີຍ. ບອຍຄືເກືອ. ໂອ້ ພໍດີແຊບເລີຍສ່ຳນີ້. ເບິ່ງ ໂອ້ ພໍດີອ່ອນໆເລີຍທຸກຄົນເອີຍ. ເອົາ ໄດ້ອາຫານແຊບໆ ຂອງຝາກຂອງຕ້ອນສາວລາວມື້ນີ້ສອງຄົນ ມັກຫຼິ້ນໄມ້. ເອົາຫຍັງອີກ? ເອົາໝົດບໍ່? ພໍດີນະ ສ່ຳນີ້ນະ. ຈັກໜ້ອຍນ້ອງສາວເຈົ້າຮ້າຍ ຈະເອົາໝົດ. ໃຈດີຫຼາຍແທ້ສາວຊິວເອີຍ ເຈົ້າ. ບໍ່ເອົາຫຼາຍເດີນ້ອງ ພໍດີນະ ສ່ຳນີ້ນະ ພໍດີແລ້ວ. ໂອ້ ພີ່ນ້ອງເອີຍ ຂອງຝາກຂອງຕ້ອນອີກ ຫຼັງຈາກທີ່ບ່າວຕາໄປຢ້ຽມໄປຢາມ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຊ່ວຍນ້ອງຊື້ເກືອຊື້ແປ້ງນົວພີ່ນ້ອງ. ເອົາໄດ້ບໍ່ ສາວໄປເອີຍ ເຈົ້າເອົາໄດ້ບໍ່? ໂອ້ ເອົາ ພີ່ນ້ອງເອີຍ ສາວລາວໃຈດີທຸກຄົນ. ອັນນີ້ກໍຄືໄດ້ຊອງແລ້ວ ນ້ອງກໍເອົາອີກ ເພິ່ນວ່າບໍ່ພໍກິນ. ໂອ້ຍ ບ່າວຕາບໍ່ເອົາ ນ້ອງກໍຊິເອົາອີກພີ່ນ້ອງເອີຍ. ໃຈດີຄັກເລີຍພີ່ນ້ອງ ສາວລາວກັບສາວໄປ. ເກັ່ງຫຼາຍທຸກຄົນ ເພິ່ນປີນກົກໄມ້ເບິ່ງພຸ້ນ. ຕັ້ງລຳເບັດທັງອາຫຼວງອັນໃດນີ້. ນີ້ ລີງໃຫຍ່ ປີນກົກໄມ້. ໂອ້ ປີນກົກໄມ້ກໍເປັນເດ້ທຸກຄົນ. ເບິ່ງນີ້ ຫຼາຍເລີຍພີ່ນ້ອງ ເຂົາເຈົ້າເອົາມາໃຫ້ບ່າວບຸນຕາກິນ ຂອງຝາກຂອງຕ້ອນຊາວລາວທຸກຄົນເອີຍ. ໂອ້ຍ ໃຈດີຫຼາຍພີ່ນ້ອງ ສາວທິວກັບສາວໄປ. ສະບາຍດີສາວໄປ ເຮັດຫຍັງນີ້ນະ? ສະບາຍດີ. ດັງໄຟ. ດັງໄຟ. ອັນນີ້ແມ່ນເຮືອນສາວຊິວເນາະ. ເຮືອນເຈົ້າຄືບໍ່ໄດ້ເຮັດແບບນີ້ພີ່ນ້ອງ ນ້ອງ? ເຕົາໄຟເຈົ້າຄືບໍ່ມີແບບນີ້ ຕະກີ້. ສຳລັບໝາກສາລີທີ່ເຂົາເຈົ້າກະຊິກຽມປູກປີໜ້າພີ່ນ້ອງ ສອງອ້າຍນ້ອງກະຊິກຽມໄວ້ ຫຼັງຈາກທີ່ພໍ່ແມ່ຈາກໄປພີ່ນ້ອງ ຢູ່ນຳກັນສອງອ້າຍນ້ອງ. ອັນນີ້ຈະເປັນສາວໄປມາຊ່ອຍວຽກເຮືອນຂອງນ້ອງ ເປັນໝູ່ບ້ານດຽວກັນ. ອັນນີ້ແມ່ນປ່າຫຍັງບ້ານເຈົ້າເອີ້ນນີ້ນະ? ອາກໂລນ ປາລາດເນາະ. ອໍ ປາລາດຄືອາກໂລນເດີທຸກຄົນເອີຍ. ມາຢ້ຽມສາວຊິວພີ່ນ້ອງ ເປັນລູກກຳພ້າຂາດພໍ່ຂາດແມ່ທຸກຄົນ. ອັນນີ້ຈະເປັນບ້ານນ້ອງເບິ່ງນີ້ ແອ້ມດ້ວຍແພບັດພີ່ນ້ອງເອີຍ. ມັນຊິພັງໝົດແລ້ວ ມັນຊິມຸ່ນໝົດແລ້ວ. ອັນນີ້ກໍຄືທີມງານເຮົາ ບ່າວຕຽງທອງ ຊ່ວຍນ້ອງຕອນນັ້ນທຸກຄົນ. ໄດ້ແຕ່ສ່ຳນີ້ລະພີ່ນ້ອງເອີຍ ເພາະວ່າບ່າວຕຽງທອງກະ ສ່ວນຫຼາຍຊຸມື້ນີ້ ບ່າວຕຽງກະບໍ່ຄ່ອຍສູ່ມາເມືອງນອງ ເພາະວ່າບ່າວຕຽງກະເຄີຍໄປເມືອງນອງຢູ່ແຕ່ກີ້ພີ່ນ້ອງ ແຕ່ດຽວນີ້ບ່າວຕຽງກະໄປແຕ່ລະແຂວງພີ່ນ້ອງ ໄປທຳບຸນ. ໜ້າຈະ ໜ້າລະເຕະ ອໍ ເພາະວ່າເຈົ້າເຫັນໝູ່ເຫງົາກໍເລີຍໄປນອນເນາະ ໄປນອນນຳ. ຕອນແລງ ເວລາຕອນແລງເຈົ້າມານອນຢູ່ເຮືອນລາວປະມານຈັກໂມງ? ປະມານ 7 ໂມງ. 7 ໂມງ. ເຈົ້າກັບຕອນເຊົ້າເດ? 6 ໂມງ. ແຕ່ບໍ່ມີຜ້າຫົ່ມເນາະ. ຂ້ອຍເຫັນຫ້ອງນອນເຈົ້າເມື່ອກີ້ນີ້ ໂອ້ຍ ໜ້າສົງສານຫຼາຍ ຜ້າຫົ່ມບໍ່ມີ. ນ້ອງກໍຊິຕຳໝາກເຜັດ. ປ້ອມຕາເຂົ້າບໍ່ໄດ້ ເບິ່ງນີ້ ເຮືອນນ້ອງນີ້ທຸກຄົນ ເຫັນບໍ່? ປະຕູເຫັນບໍ່? ເຂົ້າບໍ່ໄດ້ເລີຍ. ກັດໄວ້ເອຍໝູດໜຶ່ງ ໝູດນີ້ ນ້ອງເຮັດແຈ່ວທຸກຄົນເອີຍ. ເມື່ອຍນະນ້ອງເນາະ ປີ້ງປາ ເຮືອນຄົວມັນນ້ອຍທຸກຄົນ ມັນແຄບ. ອັນນີ້ນ້ອງກະຊິພັກຜ່ອນກ່ອນ ປາຍັງບໍ່ທັນໄດ້ສຸກ. ລູກຄຳພ້າຄຳພໍທຸກຄົນເອີຍ ເຮັດແນວໃດພີ່ນ້ອງ? ມື້ນີ້ບຳຕາກະຊື້ໃຫ້ນ້ອງຂະໜົມ ແລ້ວກະນ້ຳຫວານ ນ້ອງກະເອົາຂອງຝາກຫຼາຍເລີຍທຸກຄົນ ເອົາໝາກລິໄມໃຫ້ບຳຕາເມືອເຮືອນເມືອຊານ ໃຈດີຫຼາຍເລີຍທຸກຄົນເອີຍ. ເຫັນແລ້ວບຳຕາຈົນນ້ຳຕາໄຫຼພີ່ນ້ອງ ສົງສານນ້ອງ. ປ້າ ໃຈດີຫຼາຍແທ້ສາວຊິວ. ໂອ້ຍ ທຸກຄົນເອີຍ ມາມື້ນີ້ນ້ອງກໍຕ້ອນຮັບເປັນຢ່າງດີເດ້. ອັນນີ້ກໍຄືໝາກລິໄມອີກ ນ້ອງມາຝາກພີ່ນ້ອງ ນີ້ເຫັນບໍ່ທຸກຄົນ. ແລ້ວກະມີອາຫານອີກ ນ້ອງກໍຊິຍໍພາເຂົ້າໃຫ້ກິນ. ມັນເປັນຕາມປະເພນີພີ່ນ້ອງ ຮີດ 12 ຄອງ 14 ຊົນເຜົ່າມົ້ງກອງ. ບຳຕາຊິກັບເຮືອນກັບຊານແດ່ ນ້ອງກໍບໍ່ໃຫ້ກັບ ນ້ອງຊິໃຫ້ກິນພີ່ນ້ອງເອີຍ. ສາວປາຍສາວຊິວ ເອີ້ນ FC ແດ່ເດີ ກິນເຂົ້າກິນນ້ຳ. ກິນເຂົ້າເດີ ກິນເຂົ້າເດີອ້າຍ. ອາຫານຫຍັງນໍ? ກົບ. ກົບກັບຫຍັງ? ປາ. ປາອີຫຍັງ? ພາສາບ້ານເຈົ້ານີ້ປາຫຍັງ? ອາໂກລ. ອາໂກລ ອາໂກລຄືປາຫຼາດເດີທຸກຄົນເອີຍ. ຄັນພາສາໄທເອີ້ນກໍຄືປາກະທິງ. ເອົາ ມາ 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 ທຸກຄົນມາ ນ້ອງກະຊິຍໍພາເຂົ້າໃຫ້ກິນເປັນຕາມປະເພນີ. ມີອາຫານແຊບ ໝາກລິໄມ ກະຫຼາຍໆຢູ່ທຸກຄົນເອີຍ. ນີ້ ໃຈດີຫຼາຍເດ້ພີ່ນ້ອງ ສອງສາວນີ້ທຸກຄົນເອີຍ. ເອົາ ກິນກ່ອນແມ່ນ້ອງ. ຈ້າ ຈ້າກໍຄືກິນເນາະ. ເອົາ ປະເພນີທຸກຄົນເອີຍ ນີ້ ປະເພນີບ້ານເຮົາ ເຮົາຕ້ອງຈ້ຳກ່ອນທຸກຄົນ. ເອົາ ຢູ່ດີມີແຮງເດີທຸກຄົນ ຂໍໃຫ້ລ່ຳໃຫ້ລວຍເດີ. ແຊບເນາະ ປາທຳມະຊາດ. ນະ ອາເກະ ອັນນີ້ໄມ້ຕະດັງເຊ. ຕະດັງ ຕະດັງ ຕະດັງໄວ້. ເອົາ ທຸກຄົນ ຫຼັງຈາກທີ່ເຮົາກະມາຈ້ຳ ເປັນຕາມປະເພນີ ຮີດ 12 ຄອງ 14 ນ້ອງກໍຊິເອົາໄວ້ພີ່ນ້ອງເອີຍ. ນີ້ລະພີ່ນ້ອງ ສາວລາວຜາມັງກອງ ດີໃຈນຳນ້ອງຫຼາຍ ແຕ່ຍັງບໍ່ທັນໄດ້ແລ້ວເນາະ ເຮືອນນ້ອງເນາະ. ໂອ້ ພີ່ນ້ອງ ຈັ່ງໃດບອມຕາກໍຊິກັບກ່ອນເດີນ້ອງເດີ. ຂໍຂອບໃຈຫຼາຍ ຂໍຂອບໃຈຫຼາຍເດີນ້ອງເດີ ທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງ ແລ້ວກະນ້ອງກະຊິເລົ່າວິຖີຊີວິດນ້ອງ ກະເປັນໜ້າສົງສານນ້ອງຫຼາຍທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມນີ້ເດີທຸກຄົນເດີ ຝາກກົດໄລກົດແຊ ຝາກກົດຕິດຕາມ. ຖ້າຜູ້ໃດຢາກຊ່ວຍນ້ອງ ເຫຼືອນ້ອງ ກະສາມາດຕິດຕໍ່ທາງບ່າວບອມຕາໄດ້. ບ່າວບອມຕາກະຍິນດີຕ້ອນຮັບສະເໝີພີ່ນ້ອງ ໄປສະພານບຸນໃຫ້ ມາທຳບຸນນຳກັນພີ່ນ້ອງ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍ ບາຍບາຍເດີສາວໄປ.